ພຸດກັນນ້ຳນະຂອງເຈົ້ານະ. ໂອ້ຍ ໄລຍະທາງມາປະມານ 120 ປາຍກິໂລ ບໍ່ແມ່ນ ປະມານ 20 ກິໂລກວ່າ ຂີ່ລົດເກັງມາອີກເພື່ອຈະມາຫາໜໍ່ ຢູ່ທີ່ປາກອູ. ເມືອງ ແລະ ແຂວງຫຼວງພະບາງ ໂອ້ ບໍ່ແມ່ນ ເມືອງປາກອູ. ຄວາມຮູ້ສຶກຂອງພວກທ່ານເປັນແນວໃດ? ແລະ ນີ້ກໍຄືອຸປະກອນໃນການຫາໜໍ່ຂອງພວກເຮົາ. ເຈົ້າເອົາຖົງຍາດີບໍ່? ເອີ ລືມລັອກລົດ ໂອ້ ພໍ່ແມ່ພີ່ນ້ອງ. ນີ້ ໄປ ເບິ່ງດູ ມັນແຕ່ສອງໜໍ່ແກ່. ອໍ ບຸກເຂົ້າໄປນີ້. ມີທາງຢູ່ເທິງໄງ. ມີຫ້ວຍໄດ໋ ມີຫ້ວຍໄດ໋. ອັນຈັບມີດຈັບພ້ານີ້ບໍ່ໄດ້ໝາຍຄວາມວ່າມາປຸ້ນເດີ ມາຫາໜໍ່. ທຸກຢ່າງພ້ອມແລ້ວເນາະ. ເປັນຕາຢ້ານ ຂອງເບິ່ງແອ ເປັນຕາກິນເນາະ. ເຫັນລົດມາກ່ອນນັ້ນ. ຄວາມຮູ້ສຶກນະຕອນນີ້ເປັນແນວໃດ? ໂອ້ ໝາກຫຸ່ງເປັນຕາແຊບ. ປັນເຄິ່ງ ປັນກັນ. ໝາກຫຸ່ງ ໝາກພຸກ. ເອົາລະ ມັກເປັນຜູ້ຖ່າຍຫຼາຍກວ່າບໍ່ມັກເປັນຜູ້ຊົມ. ເອົານຳກັນບໍ່? ອະຮ່ອຍຈັ່ງຮູ້. ອັນນີ້ກໍເປັນສອງໜໍ່ ແຕ່ວ່າມີຮ່ອງຮອຍການມາເກັບເອົາກ່ອນແລ້ວ ຍັງເຫຼືອຢູ່ສອງສາມດວງ. ເຮົາມາຊ້າ ພາສາໄທ ມາຊ້າໜ້ອຍໜຶ່ງ ບໍ່ທັນເຂົາເຈົ້າ ເຈົ້າເອົາໄປກ່ອນລະ ຍັງເຫຼືອຢູ່ໜ້ອຍໜຶ່ງ. ນີ້ ອັນນີ້ຄືໜໍ່ໄມ້ຊາງ ກິນແລ້ວແຊບ ບຳລຸງກະເພາະ ກິນແລ້ວບໍ່ຢາກເຂົ້າອີກ. ຍິ້ມເດ້ ຍິ້ມເດ້. ແລະນີ້ກໍຄືຂັ້ນຕອນການປອກ ເພື່ອໃຫ້ມັນ ນ້ຳໜັກມັນຫຼຸດລົງ ແລ້ວມັນຈະເອົາກັບບ້ານໄດ້ງ່າຍ ໃສ່ຖົງກໍໄດ້ຫຼາຍອີກ. ເກືອບເທ່ ເກືອບເທ່ແຕ່ບໍ່ເທ່ນີ້ ເທ່ແຕ່ບໍ່ເທ່ ຄັນເນາະ ມົດບັກຫຼາຍ. ບັກໃຫຍ່ ບັກໃຫຍ່. ຖ້າມັນເຕັມຢູ່ກ່ອນນີ້ ໃຫ້ຈົບນີ້ ໃຫ້ເຮົາປອກໄດ້ບໍ່ ໜໍ່ອັນນັ້ນນະ? ແລະແລ້ວຂັ້ນຕອນການປອກກໍມາຮອດອະຍະ. ຊິເລົ່າເລື່ອງໃຫ້ຟັງ ເຫດຜົນທີ່ເຂົາເຈົ້າປອກໜໍ່ແລ້ວເອົາເປືອກມັນຖິ້ມເປັນບ່ອນເປັນທີ່ ກໍເພາະວ່າໃນສະໄໝກ່ອນເຂົາເຈົ້າຈະມີຄວາມເຊື່ອວ່າ ຖ້າເອົາຖິ້ມຊະຊາຍ ຈະຖືກໃສ່ຂອງ ວ່າຊັ້ນ. ໃສ່ຂອງ ໃສ່ຂອງຫຍັງ? ໃສ່ຂອງລ້າໆເນາະ. ໃສ່ຂອງແບບທາງສາສະໜາ ທາງຜູ້ໃດມີຄວາມເຊື່ອຖືນັ້ນ. ປ່າປະເທດລາວຍັງເຫຼືອອີກບໍ່ຫຼາຍເປີເຊັນທີ່ຍັງອຸດົມສົມບູນຢູ່. ຄືບ່ອນນີ້ແມ່ນລັກເຂົ້າມາໃນສວນເຂົາ ວ່າຊັ້ນ. ເບິ່ງໜ້າໄວ້ເດີ ຜູ້ໃດກຳລັງອັນນັ້ນ. ແລະນີ້ກໍຄືວິຖີຊີວິດການເປັນຢູ່ຂອງ ຂອງຄົນ countryside ເນາະ ໄທບ້ານນອກຄືເຮົາ. ເວລາໄທບ້ານນອກມາຢູ່ໃນເມືອງກໍຈະເປັນແບບນີ້ແຫຼະ. ໝົດທາງຫາກິນແລ້ວ ບໍ່ມີເງິນໄປຊື້ໜໍ່ຢູ່ຕະຫຼາດ ກໍຕ້ອງມາຫາເອົາເອງ. ເຮັດໜໍ່ຕົ້ມ ເອີ ເຮັດກໍເຮັດໄປແລ້ວ ມາແລ້ວກໍມັນກຸ້ມຄ່ານ້ຳມັນລົດເນາະ. ໃຫ້ມັນເຕັມນີ້ລະກໍ ເອົາຍົກໄປໄວ້ພຸ້ນ ປອກໃຫ້ມັນເຕັມ. ໜໍ່ນີ້ບໍ່ປອກ ບໍ່ປອກ ດຽວ ເຜົາເລີຍ ໜໍ່ເຮຍເດ້. ບໍ່ແມ່ນ ອັນນີ້ເຂົາເອີ້ນໜໍ່. ເອີຍ ບັດນີ້ກໍເຖິງຄາວກັບເຮືອນກັບຢ້າວ. ມີການຕະຫຼາດເກີດຂຶ້ນ. ເສື້ອສົ້ງຂາສັ້ນຢູ່ ມາ ອີພາໃຫ້ມາ. ເອີຍ ເອົາໄປຫຼາຍຕັນຫາ. ນີ້ເປັນທາງນີ້ເອງ ມີການລົ້ມເກີດຂຶ້ນ. ລຸຍເລີຍພໍ່ແມ່ພີ່ນ້ອງ. ເອີ ລະວັງໜາມເດີ ມີໜາມ. ໂອ້ ອຶຊ. ໂອ້ Hello. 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 ໄປລ້າງກ່ອນເນາະ. ມັນຫາມີ ມັນຫາມີ ຕ້ອງມີ. ຕາເອ.